ວິທີສົ່ງເອກະສານໄປຫາພາກສ່ວນອື່ນ ສຳລັບຢູເຊີຂອງເຂົາເຂົ້າເຂົາອອກ. ໃນຫົວຂໍ້ນີ້ເຮົາຈະແນະນຳໃນການສົ່ງເອກະສານທີ່ມັນບໍ່ໄດ້ຢູ່ໃນລະບົບ e-Office ໝາຍຄວາມວ່າເອກະສານເຮົາສ້າງຢູ່ພາຍນອກ ແລ້ວເຮົາຈະມາອັບເຂົ້າໃນລະບົບ ແລ້ວເຮົາຈະສົ່ງ ໃຫ້ເຮົາເຂົ້າມາເອກະສານຂາອອກ. ຖ້າວ່າຢູ່ໃນລະບົບ e-Office ມັນຈະມີເອກະສານເຂົ້າມານີ້ ແລ້ວເຮົາຈະສົ່ງອອກໄປຫາພາຍນອກເລີຍ, ແຕ່ວ່າມັນຢູ່ນອກລະບົບ ເຮົາກໍມາເຂົ້າສະບັບຮ່າງເພື່ອຈະອັບໂຫຼດເອກະສານເຂົ້າມາ. ຈາກນັ້ນເຮົາມາເບິ່ງໂຕນີ້ ມັນເປັນຂອງວິຊາການກັບຂອງຂາອອກ, ເຮົາມາເລືອກຂອງຂາອອກຂອງພະແນກ. ຈາກນັ້ນເຮົາມາສ້າງ ແລ້ວເຮົາສ້າງເປັນຂອງຂາອອກຂອງພະແນກ ເພາະວ່າໃນຢູເຊີນີ້ມັນມີສອງລະບົບ, ມັນຈະມີຂອງວິຊາການກັບຂອງພະແນກ. ເຮົາເຂົ້າຂອງພະແນກ. ຈາກນັ້ນເຮົາໃສ່ຫົວຂໍ້ເອກະສານນີ້ ເອກະສານທີ່ຂ້າພະເຈົ້າຈະສາທິດສົ່ງໃຫ້ເບິ່ງ ເພື່ອຄວາມສະດວກໃຫ້ບັນດາທ່ານພິມຊື່ໃສ່ຢູ່ນີ້ ແລ້ວເຮົາຈະກັອບໄປເລີຍ ເພື່ອເຮົາບໍ່ເສຍເວລາໃນການມາພິມຄືນຢູ່ນີ້. ເລກທີ 1007 ເຮົາກໍລຶບອອກ. ເຮົາມາເບິ່ງຕົວໝາຍລາວນີ້ ແມ່ນວ່າເຮົາຈຳເປັນຕ້ອງໄດ້ໃສ່ຄືນີ້. ຖ້າເຮົາບໍ່ໃສ່ມັນຈະບໍ່ໃຫ້ສົ່ງ. ເບິ່ງລະດັບຄວາມລັບນີ້ເຮົາໃສ່ທຳມະດາ, ລະດັບຄວາມເລັ່ງດ່ວນນີ້ກໍເຂົ້າທົ່ວໄປ. ວັນທີກຳນົດແກ້ໄຂເຮົາໃສ່ວັນປັດຈຸບັນນີ້ກໍໄດ້. ນີ້ວັນທີ 13 ເຮົາມາແນະນຳໃຫ້ເລືອກເອົາໃນປະຕິທິນ. ຖ້າວ່າເຮົາພິມເອົາຢູ່ນີ້ ບາງເທື່ອມັນຈະບໍ່ຂຶ້ນ. ເລືອກເອົາໃນປະຕິທິນ. ເຮົາມາເລືອກແຟ້ມເກັບເອກະສານນີ້ ມັນຈະມີເອກະສານເຂົ້າອອກປີ 2025 ທີ່ເຮົາສ້າງໄວ້ໃນເມື່ອກ່ອນນັ້ນແຫຼະເນາະ. ແລະ ເລກທີເອກະສານ ແລ້ວເຮົາກໍມາໃສ່ເປັນ 107 ເພາະວ່າເອກະສານເຮົາເລກທີເຂົ້າອອກແມ່ນ 107. ຮູບແບບເອກະສານ, ເອກະສານໃໝ່, ແຟ້ມເອກະສານນີ້ ເຮົາກໍມາເບິ່ງວ່າເອກະສານເຮົາມັນແມ່ນຫຍັງ. ໜັງສືສະເໜີ, ເຮົາກໍມາເລືອກເປັນໜັງສືສະເໜີ. ນີ້ໜັງສືສະເໜີ, ເຮົາເລືອກປະເພດເອກະສານ, ວັນທີເອກະສານສົ່ງ ເຮົາໃສ່ມື້ນີ້. ໜ່ວຍງານພາຍນອກ ເຮົາກໍໃສ່ເປັນສູນບໍລິຫານລັດ ເພາະວ່າເຮົາຈະສົ່ງໄປສູນບໍລິຫານລັດ. ຖ້າວ່າມັນບໍ່ມີຂຶ້ນໃນນີ້ ແລ້ວໃຫ້ເຮົາມາເພີ່ມຢູ່ນີ້ ໃສ່ຊື່ໜ່ວຍງານທີ່ເຮົາຈະສົ່ງໄປ ເປັນພາສາອັງກິດ ພາສາລາວ. ເຮົາເລືອກເປັນສູນບໍລິຫານລັດດິຈິຕອນ. ຜູ້ເຊັນ ເຮົາກໍມາເບິ່ງວ່າຜູ້ເຊັນເອກະສານແມ່ນໃຜ, ທ່ານ ສົມຈິດ ໂພທິສານ. ເຮົາກໍມາຂຽນໃສ່. ຈາກນັ້ນເຮົາມາອັບເອກະສານອັດຕິດຂອງເຮົານີ້. ຂ້າພະເຈົ້າເອົາໄວ້ຢູ່ໃນໜ້າເດັສທັອບ ເອກະສານຕົວນີ້. ຈາກນັ້ນເຮົາໂອເພັນ ເອກະສານມັນກໍຈະອັບຂຶ້ນມາຢູ່ນີ້. ຖ້າວ່າເຮົາມີເອກະສານເພີ່ມເຕີມ ເອກະສານທີ່ກ່ຽວຂ້ອງ ເຮົາກໍມາອັບເຂົ້າຂຶ້ນຢູ່ນີ້. ນີ້ເອກະສານເຮົາມັນຈະຂຶ້ນມາຢູ່ນີ້. ຖ້າເຮົາກົດບັນທຶກນີ້ ເອກະສານເຮົາກໍຈະໄປຢູ່ໃນເອກະສານຂາອອກ ແຕ່ບໍ່ທັນໄດ້ສົ່ງ. ຂ້າພະເຈົ້າຈະກົດບັນທຶກກ່ອນໃຫ້ເບິ່ງ. ຖ້າວ່າເຮົາສົ່ງ ເຮົາກໍສົ່ງໄປ ແລ້ວມັນຈະເກັບເຂົ້າໃນຂາອອກອັດຕະໂນມັດເລີຍ. ເຮົາຈະສົ່ງເລີຍກໍໄດ້. ເຮົາໃສ່ວ່າສົ່ງ. ຈາກນັ້ນເຮົາເລືອກພາກສ່ວນອື່ນໆ ພາກສ່ວນທີ່ເຮົາຈະສົ່ງໄປພາຍນອກ. ຈາກນັ້ນເຮົາມາເສີດໃສ່ຢູ່ນີ້ ສູນບໍລິຫານລັດ. ຕົວຢ່າງວ່າເຮົາຊິສົ່ງໄປສູນບໍລິຫານລັດ ເຮົາກໍມາເສີດຫາ. ເຮົາມາເລືອກເປັນຕົວນີ້ ສູນບໍລິຫານດິຈິຕອນ ເພາະວ່າຕົວມັນຈະມີຂອງສະຫະພັນແມ່ຍິງຂອງເຂົາແດ່ ກຳມະບານ ຂອງຊາວໜຸ່ມ ຂອງໜ່ວຍພາກ. ຕົວນີ້ເປັນຂາເຂົ້າຂອງສູນບໍລິຫານດິຈິຕອນ ເຮົາກໍຕິກໃສ່. ຈາກນັ້ນເຮົາກໍມີຄຳເຫັນ ເຮົາຢາກໃສ່ກໍໄດ້ ເຮົາບໍ່ຢາກໃສ່ກໍໄດ້. ເຮົາກໍພິມຄຳເຫັນໃສ່ວ່າ ມັນອອກແລ້ວ ເຂົ້າໃໝ່. າເລືອກນີ້ ຄຳເຫັນ ເຮົາກໍໃສ່ວ່າ ເຮົາລຶບອອກກໍໄດ້ ສະເໜີຂໍປັບປຸງນຳໃຊ້ລະບົບການພັດທະນາຂອງອົງການແຂວງ. ຈາກນັ້ນເຮົາກົດສົ່ງ ມັນກໍຈະສົ່ງໄປຫາສູນບໍລິຫານລັດດິຈິຕອນ. ເອກະສານເຮົາກໍສາມາດສົ່ງໄປອອກນອກໄປຫາພາກສ່ວນອື່ນໄດ້ແລ້ວ. ແລ້ວເຮົາສົ່ງອອກໄປແລ້ວ ມັນກໍຈະມາຢູ່ໃນແຟ້ມເອກະສານເຂົ້າອອກນີ້ 2025. ແລ້ວເຮົາມາເບິ່ງເອກະສານນີ້ ມັນກໍເຂົ້າມາຢູ່ໃນແຟ້ມເຂົ້າອອກຂອງເຮົາ. ເອກະສານເຮົາກໍຈະສາມາດກະສົ່ງໄປແລ້ວ. ເຮົາມາກວດເບິ່ງສຳເລັດ. ຕົວນີ້ມັນ ນີ້ ສຳເລັດແລ້ວ ມັນຈະມາຂຶ້ນຢູ່ນີ້. ໃນການແນະນຳການສົ່ງເອກະສານໄປຫາພາກສ່ວນອື່ນພາຍນອກ ກະແມ່ນມີພຽງສ່ຳນີ້.